ສະບາຍດີ FC ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງແມັດຕີ້ສະໃພ້ບ້ານສວນເດີຈ້າ. ມື້ນີ້ມາໃນແບບນຸ່ງຊຸດນອນ. ມື້ນີ້ເຮົາຊິມາເຮັດໝູກະທະ ບໍ່ແມ່ນເຮັດເວີຍ ເຮັດຊື້ແລ້ວເນາະ. ເຮົາຊິມາກິນໝູກະທະກັນເລີຍ ເພາະວ່າ ອີກແລ້ວ ເຮົາຊື້ອີກແລ້ວ ອາກາດກໍຮ້ອນເນາະ ບໍ່ເໝາະປານໃດມື້ນີ້. ເຮົາຊື້ໝູມາແຕ່ ອາມິ ເຮົາຊື້ໝູມາແຕ່ຮ້ານຊີ້ນດາດເຊໂນເນາະ. ນີ້ ຫົວລາຍຫາຍຊ້ຳ. ເຮົາຊື້ຊີ້ນດາດມາແຕ່ເຊໂນເນາະ ຊື້ມາເຮັດກິນຢູ່ບ້ານສວນນະຈ້າ ເພາະວ່າເຮົາຊິໄດ້ລ້ຽງສົ່ງອາລິຕາ ແລ້ວກໍບ່າວໄຊເນາະ ກັບພ້ອມກັນ. ບ່າວໄຊກັບປາກຊັນ ອາລິຕາກັບປາກເຊເນາະ ກັບຄົນລະທາງກັນ ແຕ່ວ່າໄປສົ່ງກັນຂຶ້ນລົດຢູ່ເຊໂນເນາະ. ໄປ ໄປເບິ່ງທາງຫຼັງ ເພາະວ່າເຮົາຂົນເຄື່ອງໄປທາງຫຼັງແລ້ວ. ເອົາລົງເບິດແລ້ວຫວາ? ອັນນັ້ນເອົາໄປ ທາງໃນເດ້ຊະ. ຈ້າ ດຽວຊອຍ ແລ້ວໆ ປ້າ ເດ້ ຖ່າຍຄລິບແຊລມອນວ່າຊັ້ນເດ້. ບໍ່ ມື້ນີ້ຕັ້ງໃຈແບບພາກັນອອກເງິນກັນນັ້ນ ຊື້ແຊລມອນໃຫ້ເພິ່ນເດ້. ແທ້ຢາກເອງ ຢາກເອງ. หอมจังเลย ปิ้งอะไรคะ ปิ้งให้แหน่บาทหนึ่ง ปิ้ว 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 ปิ้ວ. ຕຽມຂຶ້ນໂຕະຮຽບຮ້ອຍ. ລ້າງແລ້ວບໍ່ລະບ່າວ? ບໍ່ລ້າງບໍ່? ບໍ່ລ້າງເນາະ ອັນນັ້ນຊື້ແລ້ວ. ເບບີອະ. ມັນຖືກດີເນາະ. ສະຫວັດດີຄ່ະ ຈະເມືອປະແລ້ວນະ. ນະ ຊິມ ອີຫຍັງນີ້? ອັນຢູ່ໄທເຂົາເອີ້ນອັນໝູປັອບ ຢູ່ລາວເອີ້ນໝູ ທອດ ໝູທອດ. ທັກທາຍກ້ອງຮະ. ນີ້ເຮົາເຕົ້າຊື່ ວາຍນີ້ ເຕົ້າຊື່ ວາຍນີ້ ວາຍນີ້ ຜູ້ແປລາວນະແມ່ ວາຍນີ້ ເຈົ້າ. ໂອ້ ວາຍນີ້ແປວ່າຫຍັງ? ວາຍນີ້ ສະບາຍດີທຸກຄົນ. ອັນນີ້ເດ້ ຈະມາຖາມເລີຍເນາະ. ມື້ນີ້ຊິເອົາຫຍັງເນາະ ລ້ຽງສົ່ງນີ້ເນາະ. ໃຊ້ແຊລມອນນະ ຈັກ ແລ້ວໝົດແລ້ວ. ເອົ້າ ແຊລມອນຢູ່ໃສ? ແຊລມອນບໍ່ໄດ້ເຮັດ ເຮົາຊື້ອັນນີ້ບໍ່ ກິນມັນໄດ້ໄໝ? ແມ່ນສະບາຍ ບໍ່ແມ່ນ ເອົາແມ່ນເດີ ອັນນະ ຈະເອົາໄຂ່ມົດກັບມັນຫາ. ນີ້ ກິນເບິດບໍ່ນີ້ເນາະພີ່ນ້ອງ? ດາດຖາດ ປິ່ນມາດີໆ. ເຮົາຊື້ປາ ໄປຍັງແນ່ ໄປ ແຊລມອນມາແນ່. ເດ້ ເຮົາໄດ້ຈິກກະຈ້ຳໃນໃສແຫຼະ ນີ້ແຫຼະ ຢູ່ໃນຖົງດຽວກັນນີ້ແຫຼະ. ອັນນີ້ແມ່ນຜັກທີ່ເຂົາເຈົ້າໃຫ້ມານຳຊີ້ນດາດ ມັນເອົາລົງມາບໍ່ເບິດຫັ້ນ. ນຳອາລິຕ້າທາງໃນພຸ້ນ. ເອົາໝໍ້ນ້ຳຊຸບມາໃສ່ນີ້ ໃສ່ແລ້ວນີ້. ເອົາໄປຖອກເປັນຖົງໂລດດີກວ່າ. ໄປຖອກຢູ່ພຸ້ນເລີຍ. ອຸ້ຍ ອັນນີ້ປີ້ງປາໃຫ້ພໍ່ເຖົ້າກັບຕົ້ມຫອຍ. ອັນນີ້ໃຫ້ລາວ ກິນແລ້ວ ກິນແລ້ວບໍ່ລະ? ປາໄປເອົາປາເຮົານະ ແຕ່ບໍ່ທັນໄດ້ຊອຍ ຊິກິນຊີ້ນດາດກ່ອນບໍ່ ຫຼືເອົາອັນໃດກ່ອນ? ໂອ້ ຂ້ອຍບໍ່ກິນແຕ່ຊີ້ນດາດ ຂ້ອຍຊິກິນປາ. ອັນນີ້ ຂ້ອຍບໍ່ມັກ. ບໍ່ຈັບໄປນຳເລີຍ. ຮະ? ຈັບໄປນຳເລີຍແມ່ນີ້ນະ. ເອົາ ເອົາໄປເອງ. ໃຫ້ຫຼານໄປເອົາອັນເຄື່ອງເຮັດຊີ້ນດາດເນາະ. ໄປຊະໄປ. ດຽວນີ້ເລີຍ. ໄປ. ບໍ່ລ້າງຕື່ມບໍ່ຜັກຫະ? ສະອາດແລ້ວແຫຼະ. ສະອາດກໍສະອາດ. ຈິດໃຈເຮົາສະອາດ. ໄປ. ຍັງມາຫາມເຕົາອີກ. ຢູ່ນຳມັນທາງໜ້າພຸ້ນນຳອາລິຕາ ອັນນີ້ເອົາລົງແຕ່ທາງຫຼັງຕິບໍ? ບອກແລ້ວ ທາງໃນເອົາອອກແລ້ວ. ລືມ ລືມ. ຢາກນອນເລີຍເດ້ຫະ ນອນບໍ່ອີ່ມໄປອັນນຳທາງ. ສະຫວັດດີຄ່ະຄຸນແມ່ ບໍ່ເຫັນຫຼານສອງມື້. ແມ່ຕາໄປທຳບຸນມາເນາະ. ຫາກະມາຈ້າ. ເອົາ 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 ງໍແງແລ້ວໜຶ່ງ ງໍແງແລ້ວໜຶ່ງ. ດຽວ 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 ແປັບໜຶ່ງ. ໂອ້ ໂອ້ ຄຽດແຫຼະ ຄຽດແຫຼະ ຈ້າ. ລົງມາແມ່ສາວ. ຈ້າ. ທັກທາຍຄລິບທີສາມ. ສະບາຍດີ ອາລິຕາສາວຜົມຍາວ ຈະກັບປະຊະແລ້ວ. ຫົວຂວັນເນາະ ຫົວຂວັນຄລິບເຈົ້າຂອງ. ຕັດຄລິບມັນກໍລົງມາຕັດຢູ່ລຸ່ມ. ນາ ນາງກະເຕີ ນີ້ ເຍອະແຍະເລີຍ. ມາເອົາ ໂອ້ຍ ທຸກຄົນ ເອົາປິ່ນມາໃຫ້ແດ່ໜ້ອຍໜຶ່ງ. ເຮົາຊິຂໍອະນຸຍາດພັກຄລິບກ່ອນເນາະ ຊິເອົາອາມີນອນ ເພາະວ່າເພິ່ນງໍແງ ເພິ່ນຢາກນອນຫັ້ນນະ. ເຮົາຊິຂົນເຄື່ອງລົງໄວ້ ແລ້ວກະ ມືດກະມືດ ໄປເອົາອາມີນອນດີກວ່າ. ຮະ ມືດແຮງບໍ? ໂອເຄ ດຽວເອົາລູກນອນກ່ອນເນາະ ພໍ່ພີ່ນ້ອງ. ທຸກຄົນ ຕອນນີ້ເຮົາກໍໄດ້ເອົາອາມີຫຼັບເປັນທີ່ຮຽບຮ້ອຍແລ້ວ ເກືອບຫຼັບນຳລູກເນາະ. ມາເບິ່ງກັນວ່າສຸເພິ່ນພາກັນກິນຊີ້ນດາດຮອດໃສແລ້ວ ມີໃຜມາແດ່. ກວ່າເຮົາກໍລົນໄປເອົາລູກນອນ ມາເບິ່ງກັນເລີຍ. ນີ້ ຜູ້ບ່າວມາແຕ່ໃສອັນນີ້? ລູກນອນແລ້ວບໍ່ເຮີ້ຍ? ຫາກະນອນເຮີ້ຍ ເກືອບຫຼັບນຳລູກເຮີ້ຍ. ນີ້ ມາກັບໃຜນີ້? ເຕັມເລີຍ. ອ້າວ ຄືບໍ່ມີຜັກສີຂຽວເລີຍຄະ? ເອີ ນົກບໍ່ໄດ້ມາຫວາ? ຊີ້ນ ໂອ້ ຊີ້ນປາຍັງເຍອະແຍະ. ກິນເບິດບໍ່ມື້ນີ້? ເອົາ ເອົາ ເອົາລູກ ເອກັບເອມາເຈີກັນເດີ. ບໍ່ກິນບໍ່ຄະ? ອັນແນ່ ເຈິງຊິວຊິວໄດ້ຜູ້ດຽວອີກ. ທຳມະດາຕ້ອງເປັນໄຮຕະເກັນໄດ໋ ມັນບໍ່ເຂົ້າກັນ ເດ້ ຢູ່ໃນຖັງຫະ. ບໍ່ບອກວ່າມີອັນນັ້ນເລີຍ. ເອີ ກິນອັນນີ້ແລ້ວ. ກິນອັນນີ້ກ່ອນນະທ່ານເລີຍ. ໄຟຄືອ່ອນແທ້? ໄຟຄືອ່ອນແທ້ລະບັດນີ້? ຜູ້ບ່າວນີ້ໄດ້ສາວບໍ່ກິນບໍ່? ມາ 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 ມາ. ມັນຈະກິນແຊລມອນໄດ໋. ມາ ມາຊິປ້ອນ ກິນແຊລມອນໄດ໋. ຄືບໍ່ເອົາລູກນອນ? ມັນບໍ່ໄດ້ມີຜັກຫອມຜັກຫຍັງ. ເຮີ້ຍ ບໍ່ເຮັດອັນນີ້ເດ້. ເຮັດໃດ? ໄປປ່ອຍງູເດ້. 1 ນາທີໜຶ່ງໄດ້ 3 ແມັດກະເລ. ມາທີ່ເລີຍ ມາຜູ້ດຽວ. ໄມ່ຊາລູກ. ອະລ່ອຍ. ຄືບໍ່ຊວນແມ່ມານຳ? ຜູ້ບ່ວງຖ້ວຍ. ມາໄດ້ ເດີ ຄົນໃດຜົມໄຫວ້. ເຮົາຊິກິນຊີ້ນດາບທຸກຄົນກ່ອນ ຕ່າງຄົນຊິພາກັນກັບບ້ານປະແລ້ວ ກັບບ້ານກັບຊ່ອງເດ້. ປາແຊລມອນລັນ. ເອົາເລີຍນະ. ໂອ້ ມາ ແຊລມອນຂາວ. ຍັງບໍ່ທັນໄດ້ທັກທາຍຕາຍາຍຊ້ຳ. ເອີ ໄປຕິລະ. ໄດ້ໄໝ? ກາຍມາພີ້ເລີຍບໍ່ນີ້ຫະ? ແມ່ນ ສະບາຍດີ ມາແຕ່ວັດແຕ່ວາ ແຕ່ວ່າຄົນຊຸດຂາວ ມື່ນຕາມາເຈີກັນ ເອີຍ ຈະເລີນຂະໜາດເນາະ. ກະດີແຫຼະ ມື່ນຕາມາແລ້ວເຈີແນວກິນ. ເພຍມາແລ້ວກະລົ້ມນອນຢູ່ຫັ້ນລະ. ລຳບາກລຳບົນ. ເອີ ບໍ່ໄດ້ລຳບາກລຳບົນ ມື່ນຕາມາອ້າປາກກິນເລີຍ. ຄວາມລຳບາກມັນຂອງທີ່ແຫຼະ. ໄມ່ຕ້ອງຄິດມາກມາຍເນາະທຸກຄົນເນາະ. ຕື່ນມາມື່ນຕາອ້າປາກກິນເລີຍ ຍັງແຕ່ຄົນມາປ້ອນເນາະ. ກິນຢູ່ບໍ່? ອ່ະ ທຸກຄົນ ເຮົາຊິຂໍ ດຽວໆ ອ້າຍ ເຮົາຊິຂໍອະນຸຍາດກິນໝູກະທະກ່ອນເດີ. ຄັນຊິກິນອວດກະຢ້ານ FC ຢາກນຳຢູ່ເດ້ນີ້. ນີ້ ກິນໂຊສັກຄຳສັກໃດຊິຄະ. ຖືກໃຈແລ້ວນີ້ເນາະ. ດື້ ໂທຊວນອາລິດ ອາລິດບໍ່ມາຄາ. ຊຸບເປີຄາ ເຊຮາຍ ສະບາຍດີ. Hello my friend. ເຮີ້ຍ ແປໃຫ້ແດ່ລະ. ບໍ່ ເອົ້າ ພາສາອັງກິດພຸ້ນນະ. ໄດ້ ສະບາຍດີໝູ່ເພື່ອນເພິ່ນວ່າ. ອັນນີ້ໝັກເນາະ ອັນນີ້ຄືຊິແມ່ນໃຫ້ພໍ່ ໝັກໄຂ່ ປານບໍ່ວ່າລະໄຂ່ໄກ່ເນາະ. ຈັ່ງວ່າຄືມິດໆ ອິມໆ ຢູ່ໝໍ້ກະ. ກິນລົງແດ່ເລີຍ ຈັ່ງບົກ. ແລ້ວມາໃສ່ລະຊາວ ກຳລັງຕັດ ກຳລັງຕັດ. ລົງແລ້ວບໍ່ເຈົ້າ? ເອີ ແລ້ວ. ຮະ? ໝູ່ລົງແຕ່ຄລິບອັນໄປກິນອັນນັ້ນຢູ່ຊຸຍ ຄລິບຕົວນັ້ນບໍ່ທັນໄດ້ຕັດຊ້ຳ. ເພິ່ນສອງຄລິບເດ້ວັນນີ້ ສາມຄລິບນີ້ເດ້. ເລີດ. ຝາກແດ່ເດີພີ່ນ້ອງເດີ ກ່ອນໝູ່ຊິເມືອປະເນາະ ຫາວິທີຖ່າຍຄລິບຫຼາຍໆ ກ່ອນເນາະ. ໂອເຄ ເຮົາຊິຂໍອະນຸຍາດ ສອງຄລິບນະ ກໍຍັງຖ່າຍໄດ້ຄລິບດຽວທຳອິດ. ເຮົາຊິຂໍອະນຸຍາດກິນໝູກະທະກ່ອນເດີ. ອາມີຫາກະນອນເນາະ ດຽວຊິໄປເຈາະເບິ່ງກ່ອນໜ້ອຍໜຶ່ງ ຢ້ານເພິ່ນຫຼັບຕື່ນເນາະ. ທຸກຄົນ ຕັດພາບມາຕອນນີ້ເຮົາກໍໄດ້ກິນອີ່ມແລ້ວລຽບຮ້ອຍແລ້ວ. ມ້ຽນແລ້ວບໍ່? ມ້ຽນແລ້ວ. ເບິດແລ້ວບໍ່ເລີຍ? ຍັງແຕ່ໝໍ້. ໃຜຊິມ້ຽນບັດນີ້? ໃຫ້ອານັນມ້ຽນ. ອານັນເມືອນຳແມ່ບໍ່? ອານັນຍັງບໍ່ໄດ້ເມືອ. ອ້າວ ທຸກຄົນ ເຮົາກະມານອນຫຼິ້ນຢູ່ຫ້ອງເນາະ. ອາມີກໍຍັງບໍ່ຍອມນອນ. ແມ່ນບໍ່? ອາມີກໍຍັງບໍ່ຍອມນອນ ເບິ່ງເນາະ. ເຮົານອນຫ້ອງເຈົ້ານີ້ແຫຼະ. ໂອ້ ໂອ້ ຄືສຽງແອກໆ. ອາມີມີພິລຸດ. ໃສ່ເລີຍ. ມີພິລຸດອີກແລ້ວ ຂາຍເຕົ້າຫວຍອີກແລ້ວໜູ. ວ້າ ຂາຍເຂົ້າປຽກ ໄມ່ມີໃຄສັ່ງເຂົ້າປຽກນະ. ຂາຍເຂົ້າປຽກຕອນດຶກໆ. ຈັກໄດ້ຈັກນາທີລະ ຄລິບກໍຊິຢາກປິດຄລິບແຫຼະ ເພາະວ່າມັນເດິກແລ້ວ. ທີແລກນະ ອາລິຕາວ່າຊິໄດ້ເມືອ ສຸດທ້າຍແລ້ວເປັນແນວໃດເຮີ້ຍ? ຫຶ? ນ້າບ່າວວ່າມື້ອື່ນບ່າວເຮັດແຈ່ວຊີ້ນດາດໄວ້ກ່ອນ ຢ້ານປີໃໝ່ແຫຼະ. ປ່ຽນແຜນບໍ່ນີ້? ແຈ່ວຊີ້ນດາດ. ປ່ຽນແຜນບໍ່? ສະຫຼຸບແລ້ວນີ້ ນັ້ນແຫຼະ ປ່ຽນແຜນ. ແມ່ຕາກໍພໍດີ ເອີນະ ເອີ ເມືອ. ສະຫຼຸບແລ້ວລະມື້ອື່ນນີ້ບໍ່ໄດ້ເມືອ. ແມ່ນ ເຮົາກໍບໍ່ໄດ້ໄປໃສ. ເມືອວັນທີ 29. ໂອ້ ອາມີດີໃຈບໍ່? ເຮີ້ຍ ເອົາ ເອົາອີກແລ້ວ. ສະຫຼຸບແລ້ວມື້ອື່ນນີ້ວັນທີ 28 ແມ່ນ ວັນທີ 28 ເຮົາກະວ່າວັນທີ 28 ຊິເມືອ. ໂອ້ ອາມີກະລົມເກັ່ງ ເອົາ ບໍ່ໄດ້ເມືອບໍ່? ຮູໃສ່ບໍ່? ຮູໃສ່ອ້າຍບໍ່? ບໍ່ໄດ້ເມືອ ນຳໜ້ານັ້ນແຫຼະ ບໍ່ໄດ້ເມືອ. ອຸ້ຍ ໄດ້ຫຼາຍຄລິບເຕີບເນາະ ເຮົາກໍຊິຂໍອະນຸຍາດປິດຄລິບ ບໍ່ຮູ້ເລີຍວ່າໄດ້ຈັກນາທີ. ເຮົາກໍຊິຂໍອະນຸຍາດປິດຄລິບເນາະທຸກຄົນ ຝາກທຸກຄົນກົດໄລ ກົດແຊ ກົດຕິດຕາມແມ່ຕິແດ່ເດີ. 9 ນາທີ ທີ່ສຳຄັນກໍຄືເບິ່ງໂຄສະນາຊ່ອຍແມ່ຕິແດ່ ເພື່ອເຮັດຄລິບຕໍ່ໄປ. ຫຼັງຈາກນີ້ກໍບໍ່ຮູ້ຊິເຮັດຄລິບຫຍັງແດ່ເນາະທຸກຄົນ ແຕ່ວ່າຕິດຕາມເບິ່ງນຳກັນເນາະທຸກຄົນເນາະ. ບາຍບາຍ ເຈີກັນຄລິບໜ້າເດີ. ກໍຄືມັກໂຟກັສໜ້າ.